ມາທຸກຄົນ ມື້ນີ້ໄປເກັບເຫັດລະໂງກມາ ຂຶ້ນມາແຕ່ດຳນາໃໝ່ໆ ພໍດີໄປເກັບເຫັດໄດ້ໝູ່ໜຶ່ງ ຊິເມື່ອຍໆແດ່ນີ້ ຊິມາແກງໃຫ້ທຸກຄົນກິນ. ໂອ້ ຊິມາແກງກິນຮ້ອນໆ ແກ້ເມື່ອຍໜ້ອຍໜຶ່ງ. ຕັດຕີນອອກເລີຍນະທຸກຄົນ ຕີນຈັ່ງຊີ້ຂ້ອຍເອົາອອກເລີຍ. ນີ້ ຂ້ອຍເອົາອອກ ເຫຼືອແຕ່ນີ້ເລີຍ. ໃຜຊິວ່າຈັ່ງໃດກໍວ່າ ຕີນຂ້ອຍເອົາອອກເບິດ ຂີ້ຄ້ານລ້າງ ຈັ່ງຊີ້ມັນລ້າງງ່າຍ. ຕັດອອກໂລດ ຊີ້ເລີຍໂລດ. ອໍ ດອກງາມເລີຍຕົວນີ້. ເອົານ້ຳຮ້ອນລວກກ່ອນ ລວກໃຫ້ມັນອ່ອນໆກ່ອນ ຈັ່ງຄ່ອຍລ້າງ ດອກມັນຈັ່ງຊິບໍ່ແຕກ ບໍ່ໝຸ່ນ. ນີ້ ແຊ່ໄວ້ປະມານຈັກນາທີວະ 5-6 ນາທີກໍໄດ້ ຫຼືວ່າ 10 ນາທີກໍດີ.